ທຸກໆທ່ານ, ມື້ນີ້ຫວຽດຕຽນຈະມາແນະນຳວິທີການຜູກເນັກໄທແບບງ່າຍໆ ແລະ ວ່ອງໄວທີ່ສຸດ. ຖ້າພ້ອມແລ້ວ, ພວກເຮົາເລີ່ມຕົ້ນກັນເລີຍ. ຂັ້ນຕອນທຳອິດເນາະ, ພຽງແຕ່ທ່ານຈັບສອງສ່ວນຂອງເນັກໄທ ແລ້ວກະທົບເຂົ້າເນາະ, ທົບເຂົ້າໃຫ້ມັນຢູ່ຄົນລະດ້ານ ແລ້ວກະແບ່ງທິດທາງໃຫ້ມັນງາມເນາະ. ຫຼັງຈາກນັ້ນທົບເຂົ້າອີກບາດໜຶ່ງ ແລ້ວສອດເນາະ, ແບບນີ້ ດຶງເນາະ, ດຶງເຂົ້າເລີຍ. ນີ້ກໍສາມາດໄດ້ເນັກໄທງາມໆ. ພຽງເທົ່ານີ້ທ່ານກໍໄດ້ເນັກໄທງາມໆທີ່ສາມາດຜູກໄດ້ດ້ວຍຕົນເອງໄດ້ແລ້ວ. ຫວັງວ່າຫຼັງຈາກຄລິບນີ້ທ່ານຈະສາມາດຜູກເນັກໄທໄດ້ດ້ວຍຕົນເອງແບບງ່າຍໆ ແລະ ສະດວກວ່ອງໄວ. ຖ້າທ່ານຄິດວ່າຄລິບນີ້ມີປະໂຫຍດ ຫຼື ທ່ານຢາກໃຫ້ກຳລັງໃຈພວກເຮົາ, ພຽງແຕ່ທ່ານເຂົ້າໄປກົດໄລກົດແຊເພຈຂອງຫວຽດຕຽນລາວເຮົາໄດ້, ເພາະຫວຽດຕຽນເປັນຫຼາຍກ່ອນແບຣນເສື້ອຜ້າ. ຂໍຂອບໃຈ.